ສ່ຳນີ້ນະ ໄຄແນ່ ຄັນສ່ຳນີ້ນະ ນີ້ ໄຄແນ່ ນີ້ ມາແລ້ວທຸກຄົນ ຊິເດັດເອົາຍອດອັນນີ້ກ່ອນ ຖອກໃຫ້ເບິ່ງເດີ ມັນຊິຫຼາຍປານໃດ. ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນເຊົ້າທຸກຄົນ. ຕອນນີ້ອ້າຍເຄໄດ້ອອກຈາກໝູ່ບ້ານກໍປະມານ 1 ກິໂລແລ້ວທຸກຄົນເອີຍ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງວິທີການຫາອາຫານຕາມລະດູການ ມັນເປັນອາຫານທຳມະຊາດ ກໍຄືວິດີໂອນີ້ອ້າຍເຄຊິໄປຫາໜໍ່ໄມ້ທຸກຄົນ ແຕ່ວ່າໄປຫາໜໍ່ໄມ້ຊິຢູ່ພູນະ ຂຶ້ນພູ ເພາະວ່າໄຮ່ເຂົາເຈົ້າກໍທາງຢູ່ເທິງພູ ວ່າຊິໄປຫາຕາມທົ່ງພຽງກໍອາດຈະບໍ່ໄດ້ມີນະ ໜໍ່ໄມ້ຍັງບໍ່ທັນອອກນະ. ໂອ້ຍ ຕອນນີ້ກໍຂຶ້ນຢູ່ເທິງພູແລ້ວເດ້ທຸກຄົນ. ແຕ່ວ່າຍັງບໍ່ຮູ້ວ່າໜໍ່ໄມ້ມັນອອກແລ້ວບໍ່ ເພາະວ່າຝົນຕົກຫາກະເທື່ອດຽວ ຕົກກໍຕົກບໍ່ແຮງນະ ແຕ່ເຄີຍໄດ້ຍິນເຂົາເຈົ້າໄດ້ເວົ້າວ່າ ໄຮ່ເຂົາເຈົ້ານັ້ນມີໜໍ່ໄມ້ອອກຫຼາຍ ໜໍ່ໄມ້ໄລ່ ທຸກຄົນເອີຍ. ວິວທາງຫຼັງນະ 6 ໂມງ 7 ໂມງປາຍແລ້ວ. ໂກນ ແຖວນີ້ເຕັມໄປດ້ວຍປ່າໄມ້ວິກນີ້ແຫຼະ ເຂົາເຈົ້າປູກປີກາຍນີ້ ແຖວນີ້ບໍ່ອຶດໜໍ່ໄມ້ ປ່າໄມ້ໄລ່ເດ້ແຖວນີ້ນະ ແຕ່ວ່າຕອນນີ້ເຕັມໄປດ້ວຍປ່າວິກ. ເຈັບຕີນແດ່. ພຸ້ນ ເຮົາຊິຂຶ້ນອີກຍັງພັກໜຶ່ງ ເຮົາຊິໄປຈຸດນັ້ນແຫຼະ. ຜ່ານໄປຫຼາຍນາທີທຸກຄົນ ຕອນນີ້ກະກຳລັງຂຶ້ນພູຈຸດທີ່ສູງສຸດ. ຄືສຽງປາກຄົນວະ. ກົກຍອດກະໂດນ. ວ້າວ ທຸກຄົນເອີຍ ຜູ້ ຜະຈົນໄພ ໂອ້ຍ ອາຍະເລີຍ. ວ້າວ. ໂອ້ຍ ຜູ້ ຖ້າວ່າຝົນຕົກນະທຸກຄົນ ແຖວນີ້ໜໍ່ໄມ້ກໍຈະອອກເບິດ. ໂອ້ ໄຟຍັງໄໝ້ຢູ່. ຕັ້ງແຕ່ເຂົາຈູດ ໄຟຍັງບໍ່ໝົດ. ວ້າວ ຮ້ອນ ຮ້ອນ ໂອ້ຍ ຄືສຽງໄກ່ວະ. ນົກທຸກຄົນເອີຍ ບິນໄປບິນມາແຖວນີ້ແຫຼະ. ເສັດ ເສັດ ບາດນີ້ເສັດ. ວ້າວ ດຽວເຮົາຊິລອງຍິງນົກເບິ່ງ. ວ່າຊິຍິງນົກ ແຕ່ນົກໄປກ່ອນແລ້ວ. ຢ່າລະ ຕອນນີ້ກໍເຮົາໄດ້ຂຶ້ນຢູ່ເທິງພູແລ້ວທຸກຄົນ ກຳລັງຊິມຸ່ງໜ້າຫາໜໍ່ໄມ້. ໄຮ່ຕົວນີ້ບໍ່ ເຂົາເຈົ້າວ່າໜໍ່ໄມ້ອອກຫຼາຍນະ. ໂອ້ ຖ້າວ່າຝົນຕົກນີ້ບໍ່ອຶດນະ ໜໍ່ໄມ້ທຸກຄົນ. ແຖວນີ້ກໍເຕັມໄປດ້ວຍໜໍ່ໄມ້ຫັ້ນແຫຼະ ເພາະວ່າແຖວນີ້ນະ ໄຟໄໝ້ກັນເບິດ ໜໍ່ໄມ້ມັນກໍຈະອອກ. ຕອນນີ້ໜໍ່ໄມ້ບົງເຮົາກໍເກີດ ເຮົາກໍເກີດໃໝ່ ໄມ້ບົງຕົວນີ້. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ສຽງນົກ ສົງໄສໄຮ່ຕົວນີ້ແຫຼະ ເຂົາເຈົ້າວ່າ ສົງໄສໄຮ່ຕົວນີ້ແຫຼະ. ເລາະຫາເບິ່ງແລ້ວທຸກຄົນ ແຕ່ວ່າມັນບໍ່ແມ່ນໄຮ່ຕົວນີ້ດອກ. ໄຮ່ຕົວນີ້ນະ ເຂົາເຈົ້າຈູດຕຳຫຼັງ ໜໍ່ໄມ້ກະມັນຈະອອກບໍ່ຫຼາຍນະ. ໂອເຄ ຫາທີ່ ແມ່ນແຫຼະ ຫາທີ່ໄຮ່ເຂົາຈູດກ່ອນນະ ເຂົາເຈົ້າຫາໝົດແລ້ວ. ໃຫ້ເຂົາຈູດກ່ອນ ແລ້ວມັນອອກຫຼາຍແລ້ວ ມັນອອກກ່ອນແລ້ວໜໍ່ໄມ້. ພໍແຮງແລ້ວທຸກຄົນເອີຍ ເພື່ອຊິໄດ້ກິນນະ. ມັນສ່ຳນີ້ໄຄດອກ. ຖືກແລ້ວ ເຮົາໄດ້ຍິງນົກໂຕເຫຼືອງໆແລ້ວທຸກຄົນ. ຫວັງວ່າຊິມັນຕົກຢູ່ຈຸດນີ້ແຫຼະ ເຫັນບໍ່ຕິ ມັນຊິຕົກຢູ່ນີ້ແຫຼະ. ນັ້ນໆ ເຫັນແລ້ວ ເຫັນແລ້ວ. ໂອ້ຍ ນີ້ ເອົ້າ ມັນ. ໂອ້ ຍັງເປັນເດ້. ມາແລ້ວທຸກຄົນ ຕົ້ມບາດດຽວ. ໂອ້ ເຮົາໃສ່ຫຼາຍລູກ ມັນຖືກຢູ່ລູກດຽວທຸກຄົນເອີຍ. ນີ້ ຖືກອັນນະ. ຖືກສົບມັນນີ້ ມັນຍັງເປັນເສີຍເດ້ນີ້. ເອົາ ມາຮອດໄຮ່ທີ່ເຂົາເຈົ້າວ່າເນາະທຸກຄົນ. ອ້າຍເຄຍ່າງກາຍໄປພຸ້ນທຸກຄົນເອີຍ. ຕອນນີ້ກໍໄດ້ເຈີໜໍ່ໄມ້ ນີ້ ເອົາເບິດເລີຍນະ. ໃສ່ຖົງໄປ. ເອົາອັນໜຶ່ງປະໄວ້ບາດນີ້. ໃນທີ່ສຸດກໍໄດ້ຮອດໄຮ່ທີ່ເຮົາຢາກຫາແລ້ວເດ້ທຸກຄົນເອີຍ. ມາລຸ້ນນຳກັນມາ ຕອນນີ້ກຳລັງຊິຍ່າງໄປເລາະແຖວໆນີ້ແຫຼະ. ເຮົາຫາໜໍ່ໄມ້ຍາມນີ້ ຖ້າວ່າຝົນຕົກອີກຍັງເທື່ອໜຶ່ງກໍອາດຊິໄດ້ນະ ອາດຊິໄດ້ຫຼາຍ. ມັນກໍອອກຫຼາຍເດ້ ແຕ່ວ່າຕອນນີ້ມັນກໍອອກບໍ່ທັນຫຼາຍ. ຄືວ່າແຫຼະທຸກຄົນ ເຮົາເອົາ ບາງທີເຮົາເອົາຕາມແຄມໆນະ. ໂອ້ ແຕ່ກະ ສ່ວນຫຼາຍມັນຢູ່ແບບນີ້ເດ້ທຸກຄົນ ຢູ່ກາງໄຮ່ມັນບໍ່ຄ່ອຍຈະມີເດ້. ບໍ່ ສຽງຈັກກະຈັ່ນ. ຄົນມາຫາເດ້ ເຂົາເຈົ້າມາຫາຫຼາຍເດ້ທຸກຄົນ. ແມ່ນແລ້ວນະ. ມັນອອກເປັນບາງຈຸດບາງບ່ອນ ມັນບໍ່ໄດ້ອອກທົ່ວກໍອັນນີ້ ກໍໜໍ່ໄມ້ໄລ່ເດ້ນີ້. ວ້າວ ທຸກຄົນ ໜໍ່ໄມ້ໄລ່ ຖ້າວ່າມັນອອກທົ່ວນີ້ຄືຊິຫຼາຍເດ້ນະ ເຕັມໄປດ້ວຍໜໍ່ໄມ້ໄລ່ເບິດແຖວນັ້ນນະ. ມັນບໍ່ຄ່ອຍຈະມີນະແຖວກາງໄຮ່ເລີຍ ເຮົາພັດຍ່າງ ບໍ່ໄດ້ດອກ ມັນອອກບໍ່ຫຼາຍດອກ ຝົນບໍ່ໄດ້ຕົກທຸກຄົນເອີຍ. ຖ້າວ່າຝົນຕົກກະ ມັນຊິອອກຫຼາຍກວ່ານີ້ແຫຼະເນາະ ບໍ່ເວົ້າກໍຮູ້ແລ້ວ ຖ້າວ່າຝົນຕົກທຸກຄົນ. ຝົນບໍ່ຕົກກໍຊິຫາຍາກ ອີ່ຫຍັງກໍຫາຍາກນະ. ໜໍ່ໄມ້ສ່ຳນີ້ນະ ເຮົາແກະເປືອກມັນຍາກທີ່ສຸດເລີຍ ແກະເປືອກຍາກ ມັນນ້ອຍທຸກຄົນເອີຍ. ແຕ່ເຮົາຢາກປະກໍເສຍດາຍນະ ກະເທີນເອົາລະ ແຕ່ວ່າແກະເປືອກຍາກ ຍາກທີ່ສຸດເລີຍ. ຄັນສ່ຳນີ້ນະ ໄຄແນ່ ຄັນສ່ຳນີ້ນະ ນີ້ ໄຄແນ່ ນີ້ ເປັນ 100 ດອກສ່ຳນີ້ 100 ຍອດສ່ຳນີ້ ໂອເຄເດ້ທຸກຄົນ. ໄຮ່ເຂົາເຈົ້ານີ້ແຫຼະທຸກຄົນເອີຍ ເຂົາເຈົ້າວ່າໜໍ່ໄມ້ອອກຫຼາຍນະ ແຕ່ວ່າມື້ກີ້ກໍມີຄົນມາຫາໜໍ່ໄມ້ ແຕ່ວ່າອ້າຍເຄກໍບໍ່ໄດ້ຖ່າຍເຂົາເຈົ້າດອກທຸກຄົນນະ ເມຍເຂົາ ອ້າຍເຄກໍເລີຍຫຍັບອອກໄປໜ້ອຍໜຶ່ງນະ. ເຂົາເຈົ້າກໍມາຫາອາຫານນີ້ແຫຼະ ໜໍ່ໄມ້ໃຫ້ເປັນອາຫານຕອນເຊົ້າ ຫຼືວ່າບາງທີກໍຕອນທ່ຽງນະ. ມັນມາຕາມລະດູການເດ້ໜໍ່ໄມ້ເດ້ທຸກຄົນນະ. ຍາມນີ້ມັນອອກມາໃໝ່ ຫຼັງຈາກທີ່ເຂົາເຈົ້າຈູດໄຮ່ແລ້ວມັນຈະອອກ ກໍຖືວ່າເຮົາກິນກໍແຊບນະ ນີ້ແຫຼະ. ຖ້າວ່າຝົນຕົກກໍ ເອີຍ ເຂົາສາ ເຂົາເວົ້າຢູ່ເຮືອນຢູ່ບ້ານນະ ເຂົາເຈົ້າວ່າໜໍ່ໄມ້ໄຮ່ເຂົາເຈົ້ານີ້ຈູດກ່ອນໝູ່ ກໍເລີຍມັນອອກ ເຂົາເຈົ້າວ່າ. ອ້າຍເຄກໍເລີຍມາແຕ່ເຊົ້າ ໄປແຕ່ເຊົ້ານະ ບໍ່ເຫັນທຸກຄົນເອີຍ ກໍພໍໄດ້ຢູ່ນະ. ແລ້ວແຫຼະ ສ່ຳນີ້ແຫຼະ ບໍ່ມີໄຮ່ຊິໄປຫາຕໍ່ແລ້ວ. ເອີຍ ນີ້ ສ່ຳນີ້ແຫຼະທຸກຄົນເອີຍ ແຕ່ກໍພໍໄດ້ຢູ່. ນີ້ ນ້ຳກິນ. ນີ້ແຫຼະໜໍ່ໄມ້ນະ. ເອົາ ຊິຖອກໃຫ້ເບິ່ງເດີ ມັນຊິຫຼາຍສ່ຳໃດ. ເອີຍ ບໍ່ພໍຊ້ຳທຸກຄົນເອີຍ ບໍ່ພໍແກງຊ້ຳ ແຕ່ວ່າກະເອົາເມືອເຮືອນນະ ບໍ່ພໍກະຢ່າມັນ ເອົາເມືອ. ເອົາເລີຍ. ໄຮ່ເຂົາເຈົ້ານີ້ ຖ້າໄລ່ເປັນເຮັກຕາກໍປະມານເຮັກຕາປາຍເດີທຸກຄົນ ຫຼືວ່າສອງບໍ່ຮອດ ແຕ່ວ່າເຮັກຕາປາຍນີ້ອາດຈະໄດ້ນະ. ເອົາ ທຸກຄົນເອີຍ ຕອນນີ້ກໍອ້າຍເຄກຳລັງຊິຍ່າງລົງ ຄືວ່າຫັ້ນແຫຼະທຸກຄົນ ໜໍ່ໄມ້ກໍຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ບໍ່ໄດ້ໜໍ່ໄມ້. ຍອດກະໂດນຄັກ ຄັກຫຼາຍ. ມາ ຊິເດັດເອົາຍອດອັນນີ້ກ່ອນ ຖ້າວ່າມີປານັ້ນຈະກິນກັບຊອຍຈ້ຳປາ ແຊບ ມັນບໍ່ຂົມ ມັນບໍ່ຫວານເດ້ ອັນນີ້ນະ ແລະກໍມັນບໍ່ສົມທຸກຄົນ ມັນເຮັດປ່ຽວບໍ່ແມ່ນຫຍັງ ບໍ່ຮູ້ຈັກພາສາລາວ ພາສາອ້າຍເຄວ່າຈິກເດ້ ອັນຈິກໆນະທຸກຄົນ. ຮູ້ພາສາລາວ ຮູ້ແຕ່ຂົມກັບຫວານນະ ກາຍນັ້ນລະບໍ່ຮູ້ທຸກຄົນ. ມີແຕ່ທຸກຄົນກະສາມາດຄອມເມັນໄດ້ ຖ້າໄດ້ເບິ່ງຈຸດນີ້ນະ. ແຊບ ຍອດກະໂດນ. ໄດ້ເດັດເອົາຍອດກະໂດນ ປະມານ 20-30 ຍອດນີ້ແຫຼະ ພໍຊິໄດ້ແກມກັບຊອຍຈ້ຳປາ ສຳພອຍດິບ ຊອຍຈ້ຳ ກິນດິບ ເໝາະກັບກິນດິບອັນນະ ຍອດຜັກໂຕນີ້ ກິນສຸກແລ້ວບໍ່ແຊບ. ແຖວນີ້ມີແຕ່ປ່າໄມ້ໄລ່ເບິດທຸກຄົນ ແຖວນີ້ນະ ເຕັມໄປປ່າໄມ້ໄລ່ເບິດ ແຕ່ວ່າຍັງບໍ່ໄດ້ທັນຮອດມື້ຍາມໜໍ່ໄມ້ມັນອອກ ຖ້າໜໍ່ໄມ້ອອກນະ ສ່ຳຊິກິນ ສ່ຳຊິເອົາທຸກຄົນ ແຖວນີ້ ຜູ້ເຕັມໄປດ້ວຍໄຮ່ເຂົາເຈົ້າ ມີແຕ່ໄຮ່ເຂົາເຈົ້ານັ້ນແຫຼະຈະຈູດກ່ອນໝູ່ ແຕ່ວ່າໜໍ່ໄມ້ກໍຍັງບໍ່ທັນໄດ້ອອກຫຼາຍນະ. ເອົາ ທຸກຄົນເອີຍ ກໍຊິເດີນທາງເມືອ ນົກ ເຮົາມົວແຕ່ເວົ້າ ນົກມັນໄດ້ຍິນເຮົາເວົ້າ ມັນກໍເລີຍໄປນະ. ຕອນນີ້ກໍຊິກັບບ້ານເດີທຸກຄົນ ຊິຍ່າງຕາມບ້ານເລີຍ ຊິຍ່າງໄປພຸ້ນເລີຍທຸກຄົນ. ເອົາ ຜ່ານໄປຫຼາຍນາທີ ຕອນນີ້ກໍໄດ້ຍ່າງມາຮອດບ່ອນຈຸດຊົມວິວທຸກຄົນ. ເອົາ ນົກ ເຕັມໄປດ້ວຍນົກເບິດແຖວນີ້. ນີ້ ເຫັນໂຕໜຶ່ງ ນົກຕະຂາບພຸ້ນໂຕໜຶ່ງນະ ຍັງເຫຼືອສອງໂຕຢູ່ໃນນີ້. ໂອ້ຍ ເມື່ອກີ້ຫຼາຍແຮງ ຖ່າຍບໍ່ທັນທຸກຄົນ. ສຽງລົດໄຖເທິງພູເດ້ຫັ້ນ. ນີ້ຄືຈຸດຊົມວິວ ແຕ່ເກົ່ານະ ມັນເປັນໄຮ່ຢູ່ບ່ອນນີ້ ບ້າ ເບິ່ງຄັກເລີຍຈຸດນີ້. ພຸ້ນຄືບ້ານອ້າຍເຄ ທາງພຸ້ນ. ຕອນນີ້ກໍກຳລັງຍ່າງລົງທຸກຄົນ.